ສະບາຍດີ ສະບາຍດີ. ເອົາເນາະ ກະຊິໄດ້ມາສອບຖາມທາງນ້ອງໆກ່ອນເນາະພີ່ນ້ອງ. ເປັນໃດດາ ກິນເຂົ້າແລງແລ້ວບໍ່? ໂດຍ. ໄດ້ເມນູຫຍັງກິນ? ກິນຕົ້ມໜໍ່ໄມ້. ຕົ້ມໜໍ່ໄມ້ເນາະ. ໂດຍ. ເຊິ່ງທາງປ້າເພິ່ນບໍ່ໄດ້ອອກນາບໍ່ມື້ນີ້? ບໍ່ ປ້າບໍ່ໄດ້ອອກນາ. ແຕ່ລຸງນະອອກເນາະ. ໂດຍ ລຸງອອກ ເພາະວ່າມື້ອື່ນຊິປັ່ນເຂົ້າ. ໂອ້ ປັ່ນເຂົ້າ ແຕ່ວ່າເພິ່ນກ່ຽວແລ້ວແຫຼະເນາະ. ໂດຍ ກ່ຽວຄົນແລ້ວແລ້ວ. ແຕ່ວ່າລໍແຕ່ລົດປັ່ນເນາະ. ໂດຍ. ຕອນນີ້ຫາຜູ້ໃດກໍລໍແຕ່ລົດປັ່ນເນາະພີ່ນ້ອງ. ອ້າຍດອນກໍຄືກັນ ເຂົ້າເພິ່ນນະກູ້ຂຶ້ນມາໝົດແຫຼະ ໝາຍເຖິງວ່າຂົນຂຶ້ນມາກອງໄວ້ ແລ້ວເພິ່ນກໍລໍແຕ່ລົດປັ່ນເຂົ້າ. ສະແດງວ່າເບິດອີກອາທິດໜຶ່ງຂ້າງໜ້ານີ້ໜ້າຈະ ແລ້ວເບິດ ຢາກແລ້ວເບິດແຫຼະ ຊາວບ້ານໃນເຂດຕ່າງໆ ກໍດີຄືກັນເນາະພີ່ນ້ອງ. ຊຶ່ງແມ່ຄຳຕາກໍ ທາງບ່າວພອນໄປແຕ່ລະຄັ້ງກໍບໍ່ເຈີເພິ່ນເນາະພີ່ນ້ອງ ເພາະວ່າເພິ່ນກຳລັງບຸກໄປຫາເອົາເຂົ້າເດ້ ໄປຫາກ່ຽວ ເພາະວ່າເພິ່ນຈະໄປກ່ຽວເຂົ້າຊ່ອຍເຂົາເຈົ້າ ຊ່ອຍນາຄົນອື່ນນະ ໜຶ່ງມື້ເຂົາເຈົ້າໃຫ້ຢູ່ສອງປິດ ສອງມື້ຈຶ່ງໄດ້ກະສອບໜຶ່ງເນາະ. ໂດຍ. ກະອີກປະມານອາທິດໜຶ່ງກະໜ້າຈະສຳເລັດ ບໍ່ສຳເລັດກະຈັກໜ່ອຍ ຕີໄປ 2 ອາທິດໜ້າຈະແລ້ວໝົດແຫຼະ. ໂດຍ. ເຊິ່ງມື້ວັນກ່ອນບ່າວພອນກະເຫັນເຂົາເຈົ້າຂົນເຂົ້າວຸ່ນໆຢູ່ຊາວບ້ານ ມື້ວານຊືນນີ້ເນາະພີ່ນ້ອງ. ເປັນຈັ່ງໃດນ້ອງກັນຍາ ບໍ່ຮ້ອນບໍ່? ຄືໃສ່ເສື້ອກັນລົມຄັກແທ້? ບໍ່ຮ້ອນ. ມື້ນີ້ອາກາດຮ້ອນເດ້ເນາະ. ໂດຍ ຮ້ອນທີ່ສຸດໃນໂລກ ຜູ້ໃດກະກ່ຽວເຂົ້ານີ້ຕາຍເລີຍ. ຮ້ອນອີ່ຫຼີມື້ນີ້ເນາະພີ່ນ້ອງ. ເຊິ່ງທຸກຄົນກໍໜ້າຈະເຫັນແລ້ວເນາະ ຮູບພໍ່ກັບແມ່ນ້ອງລິນດາເນາະ ໃນຄລິບກ່ອນໆ. ຖ້າຜູ້ໃດຢາກເບິ່ງເພີ່ມເຕີມກໍເຂົ້າໄປເບິ່ງໃນຊ່ອງບ່າວນ້ອຍຊຽງລາຍເດີພີ່ນ້ອງ. ເຊິ່ງບ່າວນ້ອຍຊຽງລາຍເພິ່ນກໍໄດ້ອັບເດດຄືກັນເນາະ ພໍ່ກັບແມ່. ແຕ່ວ່ານ້ອງລິນດານີ້ກະ ຕອນແມ່ໂຊນີ້ກະ ເຈົ້າກະສ່ຳອາຍຸເຈົ້າຈັກປີ? ຂ້ອຍຍັງນ້ອຍຢູ່ ຍັງບໍ່ທັນນັ້ນ ຍັງບໍ່ທັນຈັກຈື່ປານໃດ ສ່ຳນີ້ຍັງໄດ້ ສ່ຳນີ້ເນາະ. ໂດຍ. ສ່ວນນ້ອງກັນຍາກະຫຼຸດລົງອີກເນາະ. ໂດຍ. ແຕ່ພໍ່ນີ້ເຮົາກະເສຍຫວ່າງໃດນີ້ເນາະ? ໂດຍ ຫາກະເສຍຫວ່າງດຳນາ ດຳນາແລ້ວ ແລ້ວດຳນານີ້ແຫຼະ ປະມານເດືອນ 8 ພີ່ນ້ອງເອີຍ. ໂດຍ ຍັງບໍ່ທັນດົນ ເດືອນສິງຫາ. ຕອນພໍ່ເຈົ້າປ່ວຍນະ ເຈົ້າບໍ່ເປັນຄົນຫາເຂົ້າຫານ້ຳໃຫ້ເພິ່ນ? ໂດຍ ເພິ່ນໂຈະ ເພິ່ນປ່ວຍຕອນນັ້ນຈ່ອຍແຮງ ຈ່ອຍມີແຕ່ກະດູກ. ອໍ. ຕອນເພິ່ນເປັນໜັກແຮງເວົ້າບໍ່ໄດ້ ເວົ້ານຳໃຜບໍ່ໄດ້ ຂ້ອຍກໍເມືອແຕ່ຂ້ອຍໄປຫາອັນນັ້ນ ຂຸດອັນນັ້ນ ຂຸດໂຕນັ້ນ ຂຸດອີ່ຫຍັງເຂົາເອີ້ນຫັ້ນ ຂຸດຮາກໄມ້ໃຫ້ເພິ່ນຫັ້ນບໍ່? ບໍ່ ຂຸດອັນນັ້ນ ຂຸດອີ່ຫຍັງກໍ ໝາກ ອັນ ຄັນພາສາລາວລຸ່ມຂ້ອຍບໍ່ເປັນ ພາສາລາວເທິງ ຄັນເອີ້ນພາສາລາວເທິງນີ້ ແປວ່າໃຫ້ຫາປະປິໃນປະປິອາກະສັນປາໃຫ້ຈິ ໄປຫາຂຸດອັນນັ້ນໄດ້ເງິນ ສັນປາ. ໂອ້ ໄປຫາຂຸດອັນນັ້ນເພື່ອຈະມາຂາຍ. ໂດຍ. ຂາຍແລ້ວເພື່ອຈະມາຊື້ຂອງຢູ່ຂອງກິນໃຫ້ພໍ່ນີ້ບໍ່? ໂດຍ. ເພິ່ນກໍກິນໄດ້ບໍ່? ຕອນເພິ່ນປ່ວຍກິນບໍ່ໄດ້ລະວ່າ? ຕັນຄືກັນບາງທີກໍ ຕອນເພິ່ນເປັນຫັ້ນໜັກແຮງ ບໍ່ຢາກກິນເຂົ້າປານໃດ ບາງທີກໍກິນຄຳໜຶ່ງ. ຕອນເພິ່ນເປັນໜັກຊ່ວງນັ້ນ ຂ້ອຍໄຫ້ເມືອຈົນຍາມ ໄຫ້ຈົນ ເພາະວ່າພໍ່ຫັ້ນປາກບໍ່ໄດ້ ແລ້ວກໍທາຢາໃຫ້ເພິ່ນ ທາຢາໃຫ້ເພິ່ນ ເພິ່ນກໍໄຄໆແດ່ ແລ້ວກໍເວົ້ານຳຂ້ອຍໄດ້. ບໍ່ຊັ້ນບໍ່ເວົ້ານຳໃຜເລີຍ. ທາສ່ວນໃດ? ທາທ້ອງນີ້ບໍ່? ໂດຍ. ເພິ່ນເຈັບໃນທ້ອງບໍ່? ໂດຍ. ອໍ ທ້ອງຕຶງເນາະ. ໂດຍ ຈັກເປັນຫຍັງບໍ່ຮູ້ຄືກັນ ເພິ່ນວ່າເຈັບໃນທ້ອງ. ແຕ່ວ່າຍັງບໍ່ທັນໄດ້ທຳບຸນຫາເພິ່ນບໍ່ນ້ອງລິນດາ? ໂດຍ ຍັງບໍ່ທັນເຮັດ ກັບອ້າຍຂ້ອຍກັບພໍ່ຂ້ອຍຍັງບໍ່ທັນເຮັດ ບໍ່ມີເງິນ. ຈັກປີໃດຊິເຮັດເຂົາ. ສົມມຸດວ່າເຮັດບຸນເຮັດສິນນີ້ກະເຮັດຢູ່ໃສລະ? ເພິ່ນໃຫ້ເຮັດຢູ່ພຸ້ນບໍ່ ບ້ານຍ່າບໍ່ ຫຼືວ່າມາເຮັດຢູ່ພີ້ກໍໄດ້? ແລ້ວແຕ່ ເຮັດຢູ່ໃສກໍໄດ້. ອໍ ຍັງບໍ່ທັນໄດ້ເຮັດບຸນຫາເນາະ. ໂດຍ. ບໍ່ມີງົວ ບໍ່ມີຄວາຍຊິເຮັດ. ເພາະວ່າແຖວນີ້ນະ ເພິ່ນເອົາງົວເອົາຫຍັງໄດ໋ພີ່ນ້ອງ ເຮັດບຸນເຮັດສິນນີ້ນະ. ໂດຍ. ມັນເປັນປະເພນີຂອງເພິ່ນ ຄືຄົນບໍ່ມີນີ້ລະດັບສອງສາມໂຕ ແຕ່ຄົນມີນີ້ຫ້າຫົກເຈັດໂຕ. ໂດຍ. ບ່າວພອນກໍຈົນອຶ້ງ ປາໂທ້ ບ່າວພອນ ບ້ານບ່າວພອນນີ້ໂຢ ສອງສາມໂຕນີ້ກໍຖືວ່າຫຼາຍແລ້ວ. ເພິ່ນລືມເອັມຮ້ອຍແລ້ວ ເພິ່ນກິນແລ້ວບໍ່ ຫຼືຫຍັງ? ກິນແລ້ວ. ກິນແລ້ວ. ໂດຍ. ອໍ ຄິດວ່າເພິ່ນຍັງບໍ່ທັນໄດ້ກິນ. ເປັນໄດ້ MP3 ໃໝ່ ວິທະຍຸໃໝ່ ເປີດວິທະຍຸຟັງໄດ້ຢູ່ບໍ່ ຫຼືວ່າຟັງແຕ່ MP3? ເປີດບໍ່ເປັນ ວິທະຍຸ. ໂດຍ ຈັກເປີດບໍ່ໄດ້ ເປີດມື້ນັ້ນມີແຕ່ຍິນສຽງອັນນັ້ນ ບໍ່ໄດ້ຍິນສຽງຄົນເວົ້າ. ສຽງຊ້າເນາະ. ໂດຍ ຕ້ອງໝູນຫາຄື້ນ ປິດເອົາໄວ້ເລີຍ. ເປີດບໍ່ໄດ້. ບໍ່ຄ່ອຍມີຄື້ນ ແຕ່ກ່ອນມີຄື້ນໄດ໋ນ້ອງລິນດາເອີຍ ແຕ່ກ່ອນນະບ້ານອ້າຍ ຮູ້ສຶກວ່າເປີດປານໃດກໍມີແຕ່ຄື້ນໄດ໋. ອໍ ບ່າວພອນຮູ້ລະທີ່ບໍ່ມີຄື້ນ ເພາະວ່າຢູ່ແຖວນີ້ມັນໄກຈາກຊາຍແດນໄທເດ້. ບ້ານອ້າຍພັດຈາກຊາຍແດນໄທມານີ້ປະມານ 50-60 ຫຼັກ ພັດບ້ານເຈົ້າພັດຈາກຊາຍແດນໄທມາພີ້ມັນເທົ່າໃດ? 150 ຫຼັກ. 150 ຫຼັກ. ບໍ່ໜ້າລະ ບ້ານບ່າວພອນນະ ມັນກະໃກ້ກັບເຂດແດນຢູ່ ມັນກະເລີຍໄດ້ຍິນ. ຈະພໍຈັງຫວະເອົາແຫຼະ ວິທະຍຸຍາມນີ້ຄື ບ່າວພອນກະງົງຢູ່ເມື່ອວານນີ້ ໝູນໄປໂລດ ເພື່ອຊິເຈີຄື້ນໜຶ່ງເນາະ. ໂດຍ. ວ່າງ່າຍກໍເຈີແຕ່ຄື້ນແຖວເມືອງເຊໂປນນີ້ນະພີ່ນ້ອງ ມັນໃກ້ແຖວນີ້ ເມືອງພີນນີ້ ແຖວສະຫວົງສະຫວັນ ແຖວມຸກດາຫານບໍ່ເຈີເລີຍ. ແມ່ນແຫຼະ ມັນໄກເນາະ ໝູນຫາຄື້ນບໍ່ໄດ້. ຟັງແຕ່ MP3 ບໍ່? ໂດຍ MP3 ຟັງ. ຄືຈັ່ງວ່າມື້ອື່ນບໍ່ ຜູ້ເຈາະນ້ຳບາດານວ່າຊິມາເຈາະໃຫ້? ໂດຍ ເພິ່ນວ່າຊິມາເຈາະມື້ອື່ນ. ເຈາະມື້ອື່ນເນາະ. ໂດຍ. ກໍດີແຫຼະເນາະພີ່ນ້ອງ ຊິໄດ້ແບບເພິ່ນມີນ້ຳໃຊ້. ແຕ່ວ່າເລື່ອງເຮັດເຮືອນນີ້ກໍຕ້ອງລໍໄມ້ຄືເກົ່າພີ່ນ້ອງເອີຍ ຕ້ອງລໍໄມ້ລໍຫຍັງ ເພາະວ່າແຖວນີ້ພັດບໍ່ມີເນາະ ໄມ້ແບບເຂົາເຈົ້າຂາຍໃນໂຮງເລື່ອຍນະພີ່ນ້ອງ ແບບນັ້ນແບບນີ້ ເວລາເຮົາຢາກໄດ້ເຮົາໄປຊື້ເອົາໂລດ ອັນນັ້ນມັນຊິໄວ ອັນນີ້ຕ້ອງລໍເພິ່ນປາດ ເພິ່ນລາກເຂົ້າມາໃນກາງໂຄກ. ເພິ່ນວ່າອີກມື້ອື່ນ ມື້ອື່ນມື້ຮືເນາະພີ່ນ້ອງ ເພິ່ນຈະມາສົ່ງພວກ ໜ້າຈະເປັນເສົາກັບໄມ້ແປ້ນບາງສ່ວນກ່ອນເນາະ ຜູ້ເຮັດໄມ້ກໍໄດ້ ຖ້າແມ່ນໄດ້ໄມ້ບັດຊິໂຍເນາະ. ໂດຍ ນ້ອງລິນດາ ຄັກແລ້ວນີ້ ຖ້າໄດ້ໄມ້ບັດຊິເນາະພີ່ນ້ອງ ໄມ້ເກົ່າໆບັດຊິເຮັດຄັກໄດ໋ນີ້ພີ່ນ້ອງ. ໂດຍ. ນີ້ ອັນນີ້ຄືເສົາເຮືອນຂອງເພິ່ນ ອັນນີ້ ເອົາໄວ້ຫຼາຍປີກົບ ໂອ້ຍ ຄັກນະພີ່ນ້ອງ ກັບໄມ້ພວກໄມ້ເສັ້ນ ໄມ້ຫຍັງ ໄມ້ເກົ່ານະຄັກ ໄມ້ປຽກ. ເສົານີ້ເຄີຍໄດ້ຍິນເຂົາວ່າຊິຂາຍ ເຂົາຊິຂາຍ. ເພິ່ນຊິຂາຍບໍ່? ໂດຍ. ເອົາແຫຼະ ພໍຊື້ເດນີ້ເສົາເກົ່ານີ້ ແຕ່ຄືວ່າແຫຼະ ທາງຊຸມເຮົາສັ່ງໄປແຫຼະ. ນັ້ນແຫຼະ ເອື້ອຍລືມບອກ. ຖ້າແມ່ນວ່າຍັງບໍ່ທັນໄດ້ສັ່ງໄປກໍ ໂອ້ ໄດ້ເສົາໂຕນີ້ຄັກແລ້ວເນາະ. ໜ້າ 18 ນະພີ່ນ້ອງ ເສົາໂຕນີ້ ເສົາໄມ້ເກົ່າ. ສັ່ງແລ້ວເນາະ. ສັ່ງແລ້ວນ້ອງລິນດາເອີຍ ແຕ່ວ່າມູນລະຄ່ານີ້ຊິຫຼາຍຢູ່ ເກືອບ 20 ລ້ານພຸ້ນບໍ່ຈັກ ຖ້າວ່າຄົບເບິດ ສະເພາະໄມ້ເດ້ຫາ 10 ກວ່າຫາ 20 ນີ້ແຫຼະ. ບ່າວຫຼ້າວ່າລະດັບ 20 ເນາະ ເພາະວ່າແຕ່ລະເທື່ອກໍເປັນບ່າວຫຼ້າສັ່ງເດ້ ບໍ່ຊິເປັນບ້ານອ້າຍແກ້ວແບບນີ້ ບ້ານອ້າຍແກ້ວ ບ້ານນ້ອງຕຸ້ຍແບບນີ້ນະ. ລອບນີ້ທາງບ່າວພອນເປັນຄົນສັ່ງນະພີ່ນ້ອງ. ຖ້າວ່າເພິ່ນມາສົ່ງກໍຊິເຫັນໃນຄລິບຫັ້ນລະເນາະພີ່ນ້ອງ ກໍຊິເຫັນໃນຄລິບຫັ້ນລະ ກໍຊິອັບເດດໄປເລີຍເນາະ. ສ່ວນຊ່າງເນາະພີ່ນ້ອງ ສ່ວນຊ່າງກໍຊິໄດ້ເອົາຊ່າງຜູ້ທີ່ເຮັດເຮືອນ ອັນນ່າ ນ້ອງແນນນາ ແມ່ຄຳຕາຫັ້ນແຫຼະເນາະພີ່ນ້ອງ ກໍຄືເຊື່ອຝີມືເພິ່ນເນາະ. ຊ່າງອື່ນກໍໜ້າຈະບໍ່ໄດ້ເອົາແລ້ວເນາະພີ່ນ້ອງ ກໍຊິເອົາຊ່າງທ່ານນັ້ນແຫຼະເນາະ. ກໍມີແຕ່ວ່າໄມ້ມາຄົບ ແລ້ວກໍຊິໄດ້ຕົກລົງ ເຮັດຄລິບສອບຖາມເພິ່ນເນາະພີ່ນ້ອງ ວ່າລາຄາເທົ່າໃດນັ້ນນີ້. ແຕ່ວ່າເຮືອນເຈົ້ານີ້ຊິປິ່ນໜ້າອອກທາງບໍ່? ໂດຍ. ປິ່ນໜ້າອອກທາງເນາະ. ໂດຍ. ປິ່ນໄປພຸ້ນ. ມັກສີຫຍັງເຮືອນເຈົ້າ ຄິດວ່າ? ແລ້ວແຕ່. ແລ້ວແຕ່ ແລ້ວແຕ່ສຸອ້າຍເຮັດໃຫ້. ຢ່າວ່າມີສີທີ່ມັກ. ໂດຍ. ແລ້ວແຕ່ສຸອ້າຍມັກ. ສີຫຍັງກໍບໍ່ຕິເນາະ. ໂດຍ. ນ້ອງກັນຍາຮ້ອງເພງເວີກເວີກຢູ່ແຕ່ລະເທື່ອ. ຊ້ອມບໍ່? ມື້ນີ້ຄືຊິເມື່ອຍ ເມື່ອຍບໍ່ມື້ນີ້? ເຈັບໃສ່ຮ້ອນແດດແລ້ວນີ້ ບໍ່ປາກເລີຍເນາະ. ບໍ່ປາກເລີຍ. ແຕ່ວ່ານ້ອງອັນລິນດານີ້ອາລົມດີຕະຫຼອດ. ອາລົມດີຕະຫຼອດ. ຮ້ອງເພງ. ເຈົ້າຊິຮ້ອງເພງ? ບໍ່. ຄືຊິວ່າຮ້ອງເພງຢູ່. ມື້ໃດຊິຮ້ອງເພງ? ເພງຫຍັງທີ່ຮ້ອງໄດ້ຍາວໆນີ້ ຈົບ 3-4 ນາທີ ມີບໍ່? ຫຼືວ່າຮ້ອງໄດ້ແຕ່ເຄິ່ງໜຶ່ງແລ້ວກໍ ເຄິ່ງໜຶ່ງ ແລ້ວກໍບໍ່ໄດ້ເລີຍ. ໂດຍ ເພງອັນນັ້ນ ສາວລາວ. ບໍ່ແມ່ນ. ເພງຫຍັງ? ເພງອັນນັ້ນ ລາວຮ້ອງເມື່ອກີ້ນີ້ ອ້າຍຫຼ້າຟັງ. ອໍ ສີ່ຄົນເຕັມ ຈະຄິດວ່າເພງກັນ ເພງອາໂກ້ຍ ເພງກະທິດາລິນກະມີລາວເນາະກະ ອີເດີ ເພງທິດາລິນກະມີລາວເນາະກະ ຕະເກີດ ຕະເກີດເພງກະເກີດ ນີ້ ແຕ່ວ່າ FC ກໍຄອມເມັນມາເນາະພີ່ນ້ອງ ບອກວ່າທາງເພິ່ນໄດ້ເບິ່ງຮູບພໍ່ແມ່ເຈົ້າຫັ້ນເດ້ ຄອມເມັນຢາກເບິ່ງຫວາ ເພິ່ນວ່າອັນນັ້ນ ຮະ ນ້ອງກັນຍານະຄືແມ່ ເພິ່ນວ່າ ລິນດານະຄືພໍ່ ສີຜິວຕ່າງໆກັນ. ໄດ້ເວລາໜຶ້ງເຂົ້າແລ້ວບໍ່? ໂດຍ ຫຼືວ່າຍັງ? ຈັກ 4 ໂມງແລ້ວ ຕອນນີ້ຊິເຂົ້າ 6 ໂມງແລ້ວ 4 ໂມງ ຊິເຂົ້າ 6 ໂມງແລ້ວ ຕອນນີ້ 5 ໂມງກວ່າ. ຮະ 5 ໂມງ ຄ່ຳແລ້ວໃດ໋. ໂດຍ ມື້ນີ້ປ້າມາຢູ່ນຳເນາະ ມື້ນີ້. ໂດຍ ກັບອັນລູກປ້າ ນ້ອງນ້ອຍເນາະ ຊື່ເພິ່ນ. ໂດຍ ເອົາເນາະພີ່ນ້ອງ ບັດນີ້ກໍຊິໄດ້ພາເລາະເບິ່ງເຂດແດນທາງນ້ອງລິນດາອີກຕາມເຄີຍເນາະພີ່ນ້ອງ. ເຊິ່ງຫຼັກນີ້ກໍຍັງຢູ່ອັນເກົ່າເນາະ ກໍຄືຍັງບໍ່ໄດ້ຖອນ ຈົນກວ່າຈະໄດ້ຫຼັກຮົ້ວພຸ້ນແຫຼະເນາະພີ່ນ້ອງ ຈັກຊິຖອນເນາະ. ດິນທາງນ້ອງລິນດານີ້ກໍຄື 15 ຄູນ 16 ເນາະພີ່ນ້ອງ. ນີ້ແຫຼະ ຮອດພຸ້ນ ຮອດບ້ານທາງນ້ອງໄກ່ທອງພຸ້ນລະ. ຊິປິ່ນໄປທາງนู้ນ ປິ່ນໜ້າບ້ານໄປທາງເນາະ ນ້ອງລິນດາເນາະ. ກະຊິປຸກລະຫວ່າງໂຊນນີ້ແຫຼະພີ່ນ້ອງເອີຍ. ນີ້ ໂຊນນີ້ແຫຼະກະປິ່ນໜ້າໄປພຸ້ນ. ສ່ວນນ້ຳບາດານນີ້ກະຮູ້ສຶກວ່າຊິເຈາະທາງດ້ານຫຼັງບໍ່? ນ້ຳບາດານ ແລ້ວແຕ່ ນ້ຳບາດານຕ້ອງເຈາະຢູ່ຊິດໂຕໃດໂຕໜຶ່ງນະພີ່ນ້ອງເອີຍ. ນີ້ແຫຼະ ບາງທີກໍຊິເຈາະຫວ່າງນີ້ນີ້ ຫຼືວ່າຈັ່ງໃດ. ເພາະເຂດແດນນີ້ຢູ່ບ່ອນນີ້ ບາງທີກໍຊິເຈາະບ່ອນນີ້ເລີຍນະພີ່ນ້ອງ ເຈາະລະຫວ່າງນີ້ແຫຼະ. ໜ້າເຮືອນກໍຊິປິ່ນໄປທາງພຸ້ນ ປິ່ນໄປທາງອັນເຮືອນປ້າກັບລຸງເພິ່ນພຸ້ນ. ອັນນີ້ໄປໂຊນດ້ານຫຼັງ ນີ້ແຫຼະ ແຈະເຈາະບໍລິເວນນີ້ແຫຼະນ້ອງ. ໂດຍ ແລ້ວແຕ່ ເພາະວ່າເຈາະອັນນ່າ ເຮັດຊິດໆຮົ້ວ ແລ້ວກໍເພື່ອຫຼັງຄານຳ ສ້າງບາດານນຳເນາະ. ໂດຍ ເຈາະໄປທາງນີ້ ອັນນັ້ນກໍເອົາໄວ້ເປັນໜ້າ ສ່ວນຫ້ອງນ້ຳກໍຢູ່ທາງຫຼັງ ທາງນີ້ກໍໄດ້ເນາະ. ສ່ວນງົບອັນນ່າ ເຮັດຮົ້ວກໍຍັງບໍ່ທັນມີເດີພີ່ນ້ອງ ກະມີແຕ່ງົບອັນສ້າງເຮືອນນັ້ນແຫຼະ ກະອາດຈະຍັງບໍ່ໄດ້ພ້າວເຮັດນະພີ່ນ້ອງ ເພາະວ່າຢ້ານມັນເກະກະທີ່ເພິ່ນເຮັດເຮືອນເນາະ. ມີແຕ່ວ່າບັດອັນແລ້ວເຮືອນແລ້ວຊານກໍຊິມີການອ້ອມຮົ້ວຕາໜ່າງຄືເກົ່າ ແລ້ວກໍຊິໄດ້ແນະນຳທາງນ້ອງປູກຜັກ. ເປັນຢູ່ບໍ່ນ້ອງລິນດາປູກຜັກ? ຫຶ? ປູກຜັກໄດ້ຢູ່ບໍ່? ໄດ້ ໄດ້ເນາະ. ໂດຍ ແລ້ວກະທາງເຮືອນລຸງກັບປ້ານີ້ກໍມີຂ່າວດີເດີພີ່ນ້ອງເນາະ. ກໍມີຜູ້ໃຫຍ່ໃຈດີທາງຊ່ອງບ່າວຈິດ ອຸທຸມພອນເນາະ ກໍບອກວ່າຊິປ່ຽນ ໜ້າຈະປ່ຽນສັງກະສີໃຫ້ໃໝ່ ແລະກະຊິໄດ້ອັນໄປສັງເກາະ ແອ້ມຝາແຖບໃຫ້ໃໝ່ ເພິ່ນວ່າເນາະ ໄດ້ຍິນເນາະພີ່ນ້ອງ. ທາງປ້າທາງລຸງເພິ່ນກໍດີໃຈເດ້ເນາະ. ໂດຍ ດີໃຈແລ້ວ ດີໃຈ ມີຜູ້ຊ່ວຍເຫຼືອ. ດີໃຈ ເພິ່ນຊິປ່ຽນສັງກະສີໃຫ້ໃໝ່ນີ້ແຫຼະ. ໂດຍ ຕົງໂຊນນີ້ແຫຼະເນາະພີ່ນ້ອງ ຕົງໂຊນນີ້. ແຕ່ວ່າໄມ້ນີ້ກະຄືຈັ່ງວ່າດອກເປັນບາງສ່ວນແຫຼະໄມ້. ໂດຍ ແຕ່ວ່າຊານເພິ່ນໄດ້ໄປເບິດເນາະ. ໂດຍ ໄດ້ຍິນຂ່າວແວ່ວໆເນາະພີ່ນ້ອງ ທາງບ່າວພອນກໍວ່າ ທາງບ່າວຈິດ ບ່າວຈິດ ເຈົ້າຮູ້ບໍ່ບ່າວຈິດ? ຮູ້ ມາເມື່ອວານນີ້ເດ້. ໂດຍ ເພິ່ນມາກັບທີມງານເພິ່ນຫັ້ນແຫຼະ. ຈື່ແຕ່ອ້າຍຈິດຫັ້ນແຫຼະ ບໍ່ຈື່ເພິ່ນ ຜູ້ໃດວ່າຈື່ບໍ່ຂ້ອຍ ບໍ່ຈື່ຂ້ອຍວ່າ. ເພິ່ນຊິປ່ຽນອັນນ່າ ສັງກະສີ ໂດຍ ແລ້ວກໍແອ້ມແປທາບໃຫ້ເນາະ ທາງປ້າ ກໍຍ້ອນຄວາມດີຂອງລຸງກັບປ້າເພິ່ນນະພີ່ນ້ອງ ທີ່ຮັບນ້ອງລິນດາ ນ້ອງກັນຍາໄວ້ຫັ້ນລະເນາະ. ແລ້ວກໍຜູ້ໃຈດີເພິ່ນກໍເລີຍສົງສານວ່າຊັ້ນຊະ. ໂດຍ. ເນາະ ປິ່ນໜ້າໄປທາງເນາະ ເຮືອນເນາະ ນ້ອງກັນ ໂດຍ ລິນດາເນາະ. ໂດຍ. ປິ່ນມາທາງພີ້ເນາະພີ່ນ້ອງ ຖືກຕ້ອງແລ້ວ ປິ່ນທາງພີ້ ນີ້ແຫຼະ ປິ່ນໄປສະໄຕຄືເຮືອນຫຼັງນີ້ແຫຼະເນາະພີ່ນ້ອງ ປິ່ນທາງນັ້ນ ຊົງໂມເດີນເນາະພີ່ນ້ອງ ເຮືອນ. ຈັ່ງໃດກະຂອບບຸນຂອບຄຸນເນາະ ໂດຍ ຜູ້ໃຈດີຫຼາຍໆທ່ານເດີພີ່ນ້ອງ ຜູ້ໃຈດີຫຼາຍໆທ່ານເນາະ. ຄັນບໍ່ມີຜູ້ໃຈດີຊ່ວຍເຫຼືອກໍບໍ່ໄດ້ມີດິນດອກ. ແມ່ນ. ຊິບໍ່ໄດ້ມີເຮືອນດອກ ຄັນຜູ້ໃຈດີບໍ່ຊ່ວຍ. ກໍບໍ່ມີຫຍັງທຸກຢ່າງ. ໂດຍ. ຂາດເຂີນເບິດແລ້ວເນາະ. ໂດຍ. ຂອງຢູ່ຂອງກິນນັ້ນນີ້ ດີຫຍັງທີ່ມີຜູ້ໃຈດີຊ່ວຍເຫຼືອ. ໂດຍ. ທີ່ມີຜູ້ໃຈດີຍື່ນມືເຂົ້າມາຊ່ວຍ. ດີໃຈຫຼາຍບໍ່ເນາະ? ໂດຍ ດີໃຈຫຼາຍ. ອ້າຍ ທີມງານທຸກຄົນກໍດີໃຈເດີ. ໂດຍ. ດີໃຈນຳອີ່ຫຼີນະພີ່ນ້ອງ ໂດຍ ດີໃຈຈາກຈິງໃຈຈິງອີ່ຫຼີ. ກ່ອນອື່ນກໍຂອບບຸນຂອບຄຸນເບິດທຸກຄົນເນາະ ໂດຍ ທີ່ຊ່ອຍເຫຼືອນະພີ່ນ້ອງ. ດຽວບ່າວພອນຈະອ່ານລາຍຊື່ໃຫ້ນ້ອງຟັງອີກຄັ້ງເນາະ. ໂດຍ. ກໍຄືຜູ້ໃຫຍ່ໃຈດີທີ່ຊື້ທີ່ດິນເນາະພີ່ນ້ອງ ກໍມີຢູ່ສາມທ່ານເດີ ນ້ອງລິນດາເນາະ. ໂດຍ. ໜຶ່ງກໍຄືພໍ່ກິ່ງສະຫວັນເນາະ, ສອງກໍຄືແມ່ທອນແກ້ວ, ສາມກໍຄືຜູ້ໃຫຍ່ໃຈດີທັງສອງ ບ່າວຈິດນະພີ່ນ້ອງ ທີ່ຊື້ດິນໃນຄັ້ງນັ້ນເນາະ ໃນຄັ້ງນີ້ຫັ້ນແຫຼະ. ອັນນີ້ເລື່ອງທີ່ດິນນະພີ່ນ້ອງ. ໂດຍ. ພໍ່ກິ່ງສະຫວັນນີ້ 200 ຫຼຽນ, ແມ່ທອນແກ້ວ 100 ຫຼຽນ, ຜູ້ໃຫຍ່ໃຈດີທັງສອງ ບ່າວຈິດ ບໍ່ປະສົງອອກນາມກະ 100 ຫຼຽນ. ໂດຍ. ກະພໍດີຄົບອັນນ່າ ທີ່ດິນ 8 ລ້ານ ຄົບຊື້ທີ່ດິນ. ກ່ອນອື່ນກໍຕ້ອງຂໍຂອບມຸກຂອບໃຈຂອບຄຸນເຮືອນຫຼັງນີ້ ຫຼືວ່າເຈົ້າຂອງຫຼັງນີ້ເນາະພີ່ນ້ອງ ທີ່ຫຼຸດຄ່າລາຄາດິນໃຫ້ເຄິ່ງໜຶ່ງ. ແຕ່ກ່ອນເອີ້ນ 15 ລ້ານ ເພິ່ນຫຼຸດໃຫ້ 8 ລ້ານ ກໍຖືວ່າເກືອບເຄິ່ງນະພີ່ນ້ອງ. ເພິ່ນກໍໃຈດີຫຼາຍເນາະ. ໂດຍ. ທີ່ຍັງຫຼຸດລາຄາໃຫ້ ກໍຖືວ່າພໍເອົາ ລາຄາສ່ຳນີ້ ພໍເອົາ. ແລະກໍລາຍຊື່ຜູ້ທີ່ຮ່ວມໃນການສ້າງບ້ານນ້ອງລິນດາກັນຍານະພີ່ນ້ອງ ກໍມີຫຼາຍຄົນຢູ່ເນາະ. ດຽວບ່າວພອນຈະອ່ານເນາະ. ພີ່ເປິ້ນກັບແພນເພິ່ນຊື່ດາເນຍ ຢູ່ປະເທດສະວິດເຊີແລນ 40,000 ບາດນະພີ່ນ້ອງ ເຂົ້າໃນການສ້າງບ້ານເນາະ. ໜ້າຈະເພິ່ນເປັນເຈົ້າພາບຫັ້ນແຫຼະເນາະພີ່ນ້ອງ. ແລ້ວກະມີແມ່ສຸກກັບທີມງານເພິ່ນແຫຼະ ແມ່ພິດ ແມ່ທອງ ຕູ້ຫຼັງ ໜຶ່ງ ສອງ ສາມ ສີ່ທ່ານເນາະ. ເພິ່ນລວມໆກັນກະເຂົ້າໃນການສົມທົບສ້າງບ້ານນ້ອງລິນດາກັນຍາກະ 200 ຫຼຽນນະພີ່ນ້ອງ. ອ້າຍແຈັກ 60 ຫຼຽນ, ພະອາຈານທາງໄທນີ້ກະ 2,500 ບາດນະພີ່ນ້ອງ. ອັນນີ້ເຂົ້າໃນການສ້າງບ້ານລິນດາກັນຍາເນາະ. ແລ້ວກະລຸງຈຳລອງ ຫຼືວ່າລຸງຈ່ອຍ ຢູ່ຈັງຫວັດອຸບົນລາຊະທານີເນາະ 2,500 ບາດນະພີ່ນ້ອງ. ແລ້ວກະພີ່ບຳລຸງເນາະ ພີ່ບຳລຸງກະ 4,000 ບາດນະພີ່ນ້ອງ. ທີແລກພີ່ບຳລຸງເພິ່ນກໍວ່າຢາກໃຫ້ຊື້ມຸ້ງມອນ ສະນຸງສະນອນຫັ້ນແຫຼະ ແຕ່ວ່າເລື່ອງນີ້ນະມີເບິດແລ້ວນະພີ່ນ້ອງ. ກໍເລີຍບ່າວພອນກະເອົາເງິນທາງພີ່ບຳລຸງນີ້ເຂົ້າໃນການສົມທົບສ້າງບ້ານນະພີ່ນ້ອງ. ໂດຍ. ລາຍລະອຽດບ່າວພອນກໍຈົດໄວ້ໃນນີ້ເນາະພີ່ນ້ອງ ນີ້ເດ້ ເນາະ ຈົດໄວ້ລາຍລະອຽດ. ແລ້ວກະເງິນຊື້ຂອງຢູ່ຂອງກິນນີ້ກໍຍັງເຫຼືອຢູ່ສອງທ່ານນະພີ່ນ້ອງ. ທ່ານທີໜຶ່ງກໍຄືອ້າຍໂຊກໄຊ 500 ບາດ ຢູ່ທາງຝັ່ງໄທເນາະ. ແລ້ວກະທ່ານທີສອງກໍຄືລຸງບຸນເລີດ ທອງຊື່ນ 500 ບາດນະພີ່ນ້ອງ. ອັນນີ້ເພິ່ນທັກເຂົ້າມາທາງລາຍເນາະ. ກໍມີແຕ່ວ່າມື້ໜ້າມື້ໃນ ຖ້າບ່າວພອນມາກະຊິຊື້ຂອງຢູ່ຂອງກິນເອົາມາໃຫ້. ໂດຍ. ວ່າຊິຊື້ເນື້ອງົວມາມື້ນີ້ຕອນເຊົ້າໆ ແຕ່ວ່າໄປຖາມເບິດໆກ່ອນ ວ່າຊິຊື້ເນື້ອງົວຈັກ 500 ບາດນີ້ ເອົາມາໃຫ້ທັງຊຸມປ້າຊຸມຫຍັງກິນນຳກັນເນາະ. ໂດຍ. ຢາກຢູ່ບໍ່ເນື້ອງົວ? ຢາກ. ແຕ່ວ່າເບິດກ່ອນ. ແລ້ວກໍອີກ 500 ບາດ ກະບາງທີກໍຊິມອບເງິນໃຫ້ເພິ່ນ ຫຼືວ່າຈັ່ງໃດນະພີ່ນ້ອງ ກະຕິດຕາມ EP ຕໍ່ໄປເນາະ. EP ຕໍ່ໄປກໍຊິອ່ານລາຍຊື່ຜູ້ໃຈດີເນາະພີ່ນ້ອງ ເພາະວ່າເງິນທຸກກີບທຸກບາດນີ້ຈະມາເຖິງມືທາງນ້ອງລິນດາ ກັນຍາແນ່ນອນເນາະພີ່ນ້ອງ. ບໍ່ຕ້ອງຫ່ວງວ່າເງິນຊິແບບໄປຫັ້ນໄປນີ້ ບໍ່ມີເນາະພີ່ນ້ອງເນາະ. ອັນນີ້ກໍຢາກໃຫ້ເຂົ້າໃຈນຳກັນເນາະພີ່ນ້ອງເນາະ. ເອົາລະ ນ້ອງລິນດາ ບັດນີ້ອ້າຍຊິຂໍໂຕຈົບຄລິບກ່ອນເດີ. ໂດຍ. ມີແຕ່ວ່າ EP ໜ້າ EP ໃນມາພໍ້ກັນໃໝ່ເນາະ. ໂດຍ. ຫຼືວ່າພ້ອງນີ້ ເພາະຕອນນີ້ກະເປັນເວລາ 6 ໂມງກວ່າໆແລ້ວ ອ້າຍກະຊິຂໍໂຕໄປພັກກ່ອນ ພັກຜ່ອນກ່ອນ. ໄປກ່ອນນ້ອງລິນດາ. ໂດຍ. ສະບາຍດີ. ສະບາຍດີ. ໂອເຄ.